ສະບາຍດີທຸກທ່ານເນາະ. ມື້ນີ້ເນາະ ຂ້ອຍຈະມາເນາະ ມາສອນກ່ຽວກັບໂປຣແກຣມ Autodesk Revit 2019 ເນາະ ຊຶ່ງເປັນຕອນທີ 4 ເນາະ. ຂ້ອຍຈະໄດ້ພາສ້າງໂມເດວເນາະ ແລ້ວກະຄວາມລະອຽດຂອງເສັ້ນໂມເດວເນາະ ຢູ່ໃນ 3D ແລະ 2D ເນາະ. ກ່ອນອື່ນເນາະ ເຮົາມີການສ້າງເທັມເພດໄປແລ້ວເນາະ ໃນຄລິບກ່ອນເນາະ. ໃນນີ້ເຮົາຈະລອງເອົາເທັມເພດທີ່ເຮົາໄດ້ສ້າງແລ້ວເນາະ ມາລອງໃຊ້ເບິ່ງເນາະ ໂດຍມາທີ່ New ເນາະ. ທີ່ນີ້ເຮົາຈະເປັນ New Project ເນາະ ແລ້ວໄປເລືອກເທັມເພດເນາະ ທີ່ເຮົາສ້າງໄວ້ເນາະ ກ່ອນໜ້ານີ້ເນາະ. ເມື່ອກ່ອນເນາະ ເຮົາໄດ້ໄວ້ຢູ່ Desktop ເນາະ ແລ້ວຢູ່ທີ່ນີ້ເນາະ ກໍຄືຕົວນີ້ເນາະ. ທີ່ນີ້ເນາະ ເຮົາກະເມື່ອໄດ້ເທັມເພດທີ່ເຮົາສ້າງໄວ້ເມື່ອກ່ອນແລ້ວເນາະ ເຮົາກະກົດໂອເຄເນາະ ເພື່ອເຂົ້າໄປເນາະ. ເຮົາຖ້າປະເມີນຜົນແປັບໜຶ່ງເນາະ. ນີ້ເນາະ ເມື່ອຂຶ້ນມາແລ້ວເນາະ ເຮົາກໍຈະເຫັນເນາະ ສິ່ງທີ່ເຮົາສ້າງໄວ້ແລ້ວເນາະ ໃນມື້ນັ້ນເນາະ. ຕົວນີ້ເນາະ ແນະນຳໃຫ້ນັກຮຽນເນາະ ສ້າງໃຫ້ລະອຽດເລີຍເນາະ. ສຳລັບອາຈານເນາະ ອາຈານສ້າງແບບຄ່າວໆຊື່ໆເນາະ ສ້າງຄ່າວໆໃຫ້ເຫັນ ໃຫ້ເປັນຕົວຢ່າງຊື່ໆເນາະ. ທີນີ້ເນາະ ທີນີ້ເຮົາຈະມາສ້າງໂມເດວເນາະ. ເຮົາມາທີ່ Structure ຫຼືວ່າ Architect ເນາະ ເພາະວ່າ Architect ຕ້ອງຄືກັນເນາະ ມັນຈະມີ Wall ມີເນາະ ມີ Wall ນີ້ຄືຝາເນາະ ເນາະ Menu Bar ເນາະ ຂອງສ່ວນນີ້ເນາະ Architect ເນາະ ເລື່ອນລົງມາເນາະ ແທັບ Ribbon ເນາະ ມັນຈະເປັນຄຳສັ່ງຍ່ອຍຂອງ Menu Bar ເນາະ ອາຈານໄດ້ເຄີຍເວົ້າແລ້ວເນາະ. ນີ້ເນາະ ນີ້ Wall ເນາະ Wall ເນາະ ແປວ່າຝາເນາະ ຝາເນາະ. ກ່ອນອື່ນເຮົາຈະມາສ້າງຝາເນາະ. ຕອນນີ້ເນາະ ອາຈານເນາະ ຈະສ້າງຝາເນາະ ໃຫ້ເຮົາມາເບິ່ງທີ່ໜ້າປັບ Property ເນາະ ຫຼືວ່າແທັບອັນເທິງໆນີ້ເນາະ ກັບສະແດງຜົນຄືກັນເນາະ. ມັນຈະເປັນ Height ເນາະ Height ນີ້ເນາະ ໝາຍເຖິງຄວາມສູງເນາະ. ຕອນນີ້ເຮົາຈະສ້າງໃຫ້ຝາມັນສູງຂຶ້ນເນາະ ຄວາມໝາຍກໍຄືເນາະ ນີ້ເນາະ ອາຈານຈະເຮັດໃຫ້ເຫັນສອງວິວເນາະ ເພື່ອເຂົ້າໃຈງ່າຍເນາະ. ພິມ WT ເນາະ ວິວ WT ເນາະ. ອັນນີ້ຈະເປັນ 3D ເນາະ ອັນນີ້ຈະເປັນ 2D ເນາະ. ສຳລັບໃນຕົວ Revit ເນາະ ແຕ້ມ 2D ໄດ້ 3D ເນາະ ແຕ້ມ 3D ໄດ້ 2D ແບບງ່າຍໆເນາະ. ຫຼັກການກໍຄືແບບນີ້ເນາະ. ມາທີ່ Level 0 ເນາະ ອາຈານຈະສ້າງຝາເນາະ ອາຈານຈະເລືອກຝາເນາະ ຝາຊະນິດນີ້ເນາະ Insulated ເນາະ ນີ້ເນາະ ອາຈານກະມາລາກເລີຍເນາະ ຫຼືວ່າເຮົາຈະມາເບິ່ງນີ້ເນາະ ເບິ່ງເນາະ ເບິ່ງຄຳສັ່ງຂອງມັນເນາະ Height ເນາະ ສູງເນາະ ຫຼືຈະມາປ່ຽນຢູ່ທີ່ Property ນີ້ກໍໄດ້ເນາະ. ເອົາງ່າຍໆເນາະ ເອົາແນະນຳ Property ເນາະ ອາຈານແນະນຳສ່ວນນີ້ງ່າຍກວ່າເນາະ. ນີ້ເນາະ ອາຈານຈະເອົາເນາະ Finish ເນາະ Face Interior ເນາະ. ນີ້ເນາະ ມັນຈະຈັບດ້ານໃນເປັນຫຼັກນີ້ເນາະ ດ້ານໃນເປັນຫຼັກເນາະ ນີ້ເນາະ. ນີ້ເນາະ ປະເມີນຜົນເນາະ ນີ້ເຮົາກໍເລືອກໃນການປະເມີນຜົນຂອງມັນເນາະ ວ່າຈະເປັນ Hidden Line Shade ຫຼືວ່າ Realistic ເນາະ. ຕົວນີ້ເນາະ ເຮົາສາມາດກົດ Space Bar ເນາະ ເພື່ອພິກດ້ານໄດ້ເນາະ ເນາະ ປັບເປັນ Realistic ກໍໄດ້ເນາະ ມືດໆໜ້ອຍໜຶ່ງເນາະ. ໃນທີ່ນີ້ເນາະ ມັນມືດເນາະ ເຮົາສາມາດປັບຄວາມສະຫວ່າງໄດ້ເນາະ ໂດຍໄປມາທີ່ນີ້ເນາະ ເອົາໃໝ່ເນາະ ນີ້ມັນ Geometry Display Option ເນາະ ແລ້ວທີ່ Light ເນາະ ໃຫ້ເອົາຄຳວ່າອັນນີ້ເນາະລົງເນາະ ຄຳວ່າເງົານີ້ລົງເນາະ ແລ້ວເອົາຄຳວ່າ Light ນີ້ຂຶ້ນເນາະ Sun ນີ້ເອົາຂຶ້ນ. ທີນີ້ຈະເຫັນສະຫວ່າງຂຶ້ນມາໜ້ອຍໜຶ່ງເນາະ ນີ້ເນາະ. ຕົວນີ້ແນະນຳໃຫ້ເປັນ 25 ເນາະ ຕົວນີ້ແນະນຳເປັນ 10 ນີ້ 60 ເນາະ ຕົວນີ້ມາວາງພໍ 80 ໄປເລີຍເນາະ. ນີ້ເນາະ ໃນທີ່ນີ້ເນາະ ຝານີ້ເນາະ ເຮົາສາມາດເລືອກຊະນິດຕ່າງໆໄດ້ເນາະ ເນາະ. ເປັນຝາແນວໃດເນາະ ຝາບອດ ຝາໃບບອດ ຝາກໍ່ ຝາຫຍັງເນາະ. ກະຕົວນີ້ມັນຂຶ້ນກັບ material ທີ່ເຮົາໃສ່ລົງໄປເນາະ. ວິທີປັບແຕ່ງ material ເນາະ ໄດ້ຕາມໃຈເຮົາ ກະສາມາດປັບໄດ້ຄືກັນເນາະ. ນີ້ເນາະ ມັນຈະມີເຂົາເຊາະຮ່ອງໃຫ້ເນາະ ແລ້ວຝາຊະນິດນີ້ເນາະ. ເນາະ ຝາມີຫຼາຍແບບເນາະ ມັນຈະກາສກະມີເນາະ ກາສເນາະ ນີ້ເນາະ ມີຄົບເນາະ ເນາະ. ການກັບເປັນແບບເກົ່າເນາະ ນີ້ເນາະ ເພື່ອໃຫ້ເຫັນງ່າຍເນາະ ໃນການນີ້ເນາະ ເຮົາເມື່ອໃຊ້ Finish Face Engineer ເນາະ Engineer ໂອ້ ອາຈານເວົ້າພາສາອັງກິດບໍ່ຖືກເນາະ ບໍ່ຕ້ອງໂຟກັສເນາະ ອາຈານບໍ່ເກັ່ງຊະ. ນີ້ເນາະ ໃຫ້ມາໂຟກັສຢູ່ທີ່ວິທີໃຊ້ງານໂປຣແກຣມເນາະ ໃຫ້ມາໂຟກັສທີ່ສຽງເນາະ. ທີນີ້ເນາະ ອາຈານຈະພາເນາະ ເຮັດແບບອື່ນເນາະ. ນີ້ເມື່ອເຮົາເລືອກ center ເນາະ ມັນຈະຈັບຈຸດ center ເນາະ pose center ມັນຈະກາງເນາະ ນີ້ເນາະ. ແຕ່ວ່າໃນທີ່ນີ້ເນາະ ມັນຈະບໍ່ກາງເນາະ ຖ້າເກີດເປັນຝາຊະນິດທີ່ມັນກາງ ມັນກະກາງແນ່ເນາະ ນີ້ເນາະ ເນາະ. ລອງໄປຫຼິ້ນເບິ່ງເນາະ ນີ້ມັນຈະມີເນາະ ເມື່ອເຮົາໃຊ້ ສົມມຸດວ່າເຮົາໃຊ້ ນີ້ເນາະ Finish Face ເນາະ Exterior ເນາະ ມັນກະຈະຈັບຈຸດນອກເປັນຫຼັກເນາະ ໂດຍຝາເຂົ້າໃນເນາະ. ແຕ່ວ່າໃນທີ່ນີ້ເນາະ ເຮົາສາມາດຄລິກກັບດ້ານໄດ້ເນາະ. ແຕ່ວ່ານີ້ເນາະ ຮອຍ material ເນາະ ມັນເປັນສະແດງວ່າມັນບໍ່ຖືກແລ້ວເນາະ ແບບນີ້ເນາະ material ແບບນີ້ເນາະ ບໍ່ຖືກເນາະ ຖ້າວ່າທ່ານຕ້ອງການແບບນີ້ເນາະ. ນີ້ເນາະ ຕົວນີ້ເຮົາຈະປັບຄວາມຄົມ ຄວາມລະອຽດເນາະ ນີ້ເນາະ ປຶບເນາະ ນີ້ ທ່ານຈະເຫັນເນາະ ມັນຈະມີລາຍໆຂຶ້ນມາຫຼາຍໆເນາະ. ຄືເຮົາເອົາຝາຊະນິດບໍ່ຫຼາຍໆ ມັນກໍບໍ່ຫຼາຍໆເນາະ ນີ້ເນາະ. ໃນທີ່ນີ້ເນາະ ເຮົາກໍສາມາດໃຊ້ຄຳສັ່ງ move ໄດ້ເນາະ ວ່າ move ໄປຢ່າງເຊັ່ນເນາະ ສັງເກດ ແຕ່ແນະນຳມາໃຊ້ຕົວນີ້ດີກວ່າເນາະ ເນາະ. ຄັນເຮັດແນວນັ້ນມັນກະໄດ້ເນາະ ແຕ່ວ່າແລ້ວແຕ່ຊີວິດເນາະ ຖ້າຕ້ອງການໃຫ້ຊີວິດມັນຍາກຂຶ້ນກະເຮັດແນວນັ້ນ ເຮັດແນວນັ້ນຕໍ່ໄປເນາະ. ນີ້ເນາະ ທີນີ້ເນາະ ໃຫ້ມາໂຟກັສຢູ່ທີ່ 3D ເນາະ ອາຈານຈະມາພາຫຼິ້ນເນາະ ໃນແທັບນີ້ເນາະ property ເນາະ ທີ່ອາຈານໄດ້ວ່າເນາະ ມັນປັບແຕ່ງແກ້ໄຂເນາະ. ທີນີ້ເນາະ ມັນຈຸດລຸ່ມເນາະ ມັນຈະຢູ່ທີ່ເສັ້ນ ເຂົາຮ້ອງວ່າໃນແນວຂອງເສັ້ນ level 0 ເນາະ ນີ້ເນາະ ນີ້ເນາະ ໃນ level 0 ເນາະ ເນາະ level 0 ເນາະ. ໃນເມື່ອເຮົາຕ້ອງການໃຫ້ທາງເທິງນີ້ເນາະ ຕອນນີ້ມັນເປັນທາງເທິງເນາະ ນີ້ top ເນາະ ນີ້ເນາະ top constraint ເນາະ ຕົວນີ້ມັນຈະເປັນຢູ່ໃນລະດັບ understand ເນາະ ຄວາມໝາຍວ່າບໍ່ມີ ໃສ່ເອົາເນາະ ໃສ່ຂະໜາດຕົວນີ້ເອົາເນາະ ມີ ບໍ່ມີສິ້ນສຸດເນາະ ໃສ່ຂະໜາດ ໂດຍທີ່ໃສ່ຂະໜາດ ລະບຸຂະໜາດເອົາເນາະ. ຕອນນີ້ເຮົາຕ້ອງການໃຫ້ມັນລົງມາທີ່ level 0.50 ແມັດເນາະ ກໍຄືຕົວນີ້ເນາະ ເອົາໄປເນາະ. ທີນີ້ແລ້ວເຮົາມາ apply ເນາະ ເນາະ ເຮົາຈະເຫັນວ່າມັນລົງມາເນາະ ເນາະ ຫຼືຂ້ອຍຢາກໃຫ້ມັນເປັນໄປທີ່ level 2 ເນາະ ເຮົາບໍ່ຕ້ອງ apply ກໍໄດ້ເນາະ ເຮົາເອົາເມົາສ໌ມາທາງນອກເນາະ ປຶບເນາະ ມັນກະຈະ start ເລີຍເນາະ ເນາະ ງ່າຍໆເນາະ. ໃນທີ່ນີ້ເນາະ ຕົວຝານີ້ເນາະ ເຮົາຈະໃຫ້ມັນຈອດກັນເນາະ ກໍໄດ້ເນາະ ພິມ ໃຊ້ຄຳສັ່ງ trim ເນາະ ໂດຍມາທີ່ modify ເນາະ ແລ້ວ trim ເນາະ ນີ້ເນາະ. ທີນີ້ເນາະ ໃນທີ່ນີ້ເນາະ ເຮົາສາມາດຮູ້ແລ້ວເນາະ ວ່າຕົວນີ້ມັນປັບແຕ່ງເນາະ ແກ້ໄຂເນາະ ຄວາມສູງເນາະ ຫຼືເຮົາຈະປັບແບບນີ້ manual ເນາະ ແບບ manual ກໍໄດ້ເນາະ ນີ້ເນາະ ເຮົາມາລາກຢູ່ພີ້ກໍໄດ້ເນາະ ໂດຍທີ່ເຮົາຈະມາເບິ່ງຢູ່ທີ່ນີ້ເນາະ ມັນກໍຍັງຈະເຫັນເນາະ ແຕ່ມັນຍັງບໍ່ໄດ້ລະບຸເຖິງຄວາມສູງເນາະ ໃນແປນພື້ນເນາະ ມັນບໍ່ມີຢູ່ເນາະ ແປນພື້ນລະເຮັດເປັນຝາສູງຂຶ້ນມາເນາະ ມັນເປັນ 3D ເນາະ ຈຶ່ງເປັນ 2D ເນາະ ໃຈດີເນາະ 2D ມັນເປັນແບບນີ້ເນາະ 3D ເປັນແບບນັ້ນເນາະ. ທີນີ້ເນາະ ເມື່ອອາຈານໄດ້ພາສ້າງຝາໄປແບບຄ່າວໆແລ້ວເນາະ ທີນີ້ອາຈານຈະມາສ້າງແບບລະອຽດໃຫ້ເນາະ ແບບເປັນຝາທີ່ດີໃຫ້ເນາະ ມາທີ່ wall ເນາະ ແລ້ວເຮົາຈະເລືອກຝາຊະນິດນີ້ແຫຼະເນາະ ແລ້ວມາເລືອກເນາະ ຕົວນີ້ເປັນ interior ເນາະ finish face interior ເນາະ ແລ້ວອາຈານຈະໃຫ້ມັນໄປທີ່ radius ໃຫ້ມັນສຸດໄປເລີຍເນາະ ເອົາ radius 2 ທີນີ້ເນາະ ອາຈານຈະ ຫຼືຈະມາປັບຢູ່ນີ້ກໍໄດ້ເນາະ ອັນດຽວກັນເນາະ. ຕົວນີ້ offset ເນາະ ຄຳວ່າ offset ນີ້ເນາະ ນີ້ offset ນີ້ມັນໃຊ້ງານແບບໃດເນາະ ນີ້ເນາະ 1 ແມັດເນາະ ນີ້ມັນອອກໄປນອກ 1 ແມັດເນາະ ແລ້ວຄລິກນີ້ເນາະ ລາກມາທາງນີ້ເນາະ ນີ້ເນາະ ຊິອອກໄປ 1 ແມັດຕະຫຼອດ ແບບນີ້ເນາະ. Offset ເນາະ ມີຄຳສັ່ງ offset ເນາະ ໃນທີ່ນີ້ເນາະ ເມື່ອເຮົາຮູ້ແບບນັ້ນແລ້ວເນາະ ທີນີ້ເຮົາບໍ່ໄດ້ໃຊ້ offset ເນາະ ເຮົາໃຊ້ເປັນສູນຢູ່ເນາະ ເມື່ອເຮົາຕ້ອງການສ້າງເປັນແບບແຜນຜັງເຮືອນເນາະ ກໍມາເລີ່ມເລີຍເນາະ ປຶບເນາະ ປຶບເນາະ ປຶບ ແບບໃດກໍວ່າໄປເນາະ. ໃນທີ່ນີ້ເນາະ ອາຈານສາມາດໃຫ້ມັນຈອດກັນໄດ້ເລີຍເນາະ ໂດຍໃຊ້ຄຳສັ່ງ trim ເນາະ ຄລິກນີ້ເນາະ ມັນຊິມາ default ມາ modify ເອງເນາະ ຫຼືອອກຈາກຄຳສັ່ງ ESC ເນາະ ອອກຄຳສັ່ງເນາະ ຢູ່ທີ່ຄີບອດເນາະ ກົດ ESC ສອງຄັ້ງເນາະ ເພື່ອອອກຈາກຄຳສັ່ງເນາະ. ອາຈານໄດ້ເວົ້າຫຼາຍເທື່ອແລ້ວ ຕົວນີ້ເນາະ ມາທີ່ modify ເນາະ ແລ້ວ trim ນີ້ ປຶບ ນີ້ເນາະ ມັນກໍຈອດກັນເນາະ. ໃນທີ່ນີ້ເນາະ ເມື່ອເຮົາຕ້ອງການແບ່ງຫ້ອງ ເຮົາກໍໃສ່ wall ຄືເກົ່າເນາະ wall ເນາະ ໃນທີ່ນີ້ເນາະ ເຮົາບໍ່ຕ້ອງການໃຫ້ມັນເຫັນລະອຽດ ເຮົາກໍມາປັບຕົວນີ້ເນາະ ແລະ ຍັງສາມາດປັບ view length ເນາະ ໄດ້ເນາະ view length ໃຫ້ລະດັບມັນສູງຂຶ້ນເນາະ. ຕົວນີ້ເນາະ ຈະບໍ່ລາຍຕາເນາະ. ແລ້ວເນາະ ອາຈານຈະມາພາໃສ່ພື້ນເນາະ. ພື້ນນີ້ເຮົາກໍຕ້ອງໃຊ້ຄຳສັ່ງນີ້ເນາະ floor ເນາະ ພື້ນເນາະ. ພື້ນນີ້ເຮົາກໍສາມາດໃຊ້ຄຳສັ່ງ fix ໄດ້ຄືກັນເນາະ fix ນີ້ເນາະ fix wall ເນາະ ມາຊີ້ໃສ່ນີ້ເນາະ ມາຊີ້ໃສ່ຝານີ້ເນາະ ແລ້ວກົດ tab ເນາະ ມັນຈະຂຶ້ນໄຮໄລແບບນີ້ເນາະ ກົດຄລິກບາດໜຶ່ງເນາະ ປຶບ ນະ ມັນຈະມີເສັ້ນສີແດງຂຶ້ນເນາະ ແລ້ວກົດ finish ໄປເນາະ ຈົບຄຳສັ່ງເນາະ ເຮົາກໍຈະໄດ້ຝາອອກມາເນາະ. ຝານີ້ເຮົາກໍສາມາດປັບໃຫ້ມັນຢູ່ໃນລະດັບໃດກໍໄດ້ເນາະ ເຮົາສາມາດເລືອກແບບນີ້ເນາະ ແລ້ວ filter ເນາະ check none ເນາະ ບໍ່ເນາະ. ນີ້ເນາະ ຕອນນີ້ຜາຢູ່ທີ່ລະດັບດິນເດີມເນາະ. ນີ້ອາຈານຈະໃຫ້ມັນຂຶ້ນໄປທີ່ລະດັບຍົກພື້ນເນາະ 0.5 ເນາະ ກົດ Apply ເນາະ ຜາຈະຂຶ້ນໄປແລ້ວເນາະ. ແລ້ວເຮົາສ້າງຜາດ້ານນອກກໍໄດ້ຄືກັນເນາະ ໂດຍຈະມາໃຊ້ Pick Line ຄືເກົ່າກໍໄດ້ເນາະ. ມາທີ່ນີ້ເນາະ ກົດ Tab ເນາະ ແລ້ວໃຊ້ຄຳສັ່ງ Offset ເນາະ 1 ແມັດເນາະ ແລ້ວກົດ Tab ເນາະ ຄຶບເນາະ ນີ້ເນາະ ຈະເປັນພື້ນດ້ານນອກເນາະ. ທີນີ້ອາຈານຈະໃສ່ປະຕູເນາະ ປະຕູກໍມາທີ່ Door ເນາະ ມາທີ່ Door ເນາະ ຈະມາໃສ່ເລີຍເນາະ ໃສ່ຈຸດໃດເນາະ ປຶບເນາະ ກົດ Space Bar ເນາະ ເພື່ອຄລິກດ້ານເນາະ Space Bar ກໍຄືໂຕທີ່ເຄາະແນວວ່າງເນາະ. ເນາະ ນີ້ເມື່ອເຮົາໃສ່ປະຕູເຂົ້າໄປເນາະ ມັນຈະຕັດເນາະ ຕັດຝາໃຫ້ໂອໂຕ້ເນາະ ເນາະ ໂຕໂປຣແກຣມ Revit ເນາະ ມັນຈະສະຫຼາດເນາະ ຈະບໍ່ຄືໃນ CAD ເນາະ ໃນ CAD ມັນຍັງໄດ້ໃຊ້ອັນ Face Tool ເນາະ Extrude ເນາະ ໃນ SketchUp ກໍຄືກັນເນາະ ໄດ້ໃຊ້ Face Tool ເນາະ ຕະຫຼອດເນາະ. ນີ້ເນາະ ແລ້ວໄປທີ່ Window ເນາະ ເລືອກ Window ຊະນິດຕ່າງໆມາໃສ່ເນາະ ຂະໜາດຂອງ Window ເນາະ. ໂຕນີ້ເຮົາສາມາດສ້າງໄດ້ຕາມໃຈເນາະ ໂດຍມາທີ່ປັບຂະໜາດໄດ້ຕາມໃຈເນາະ. ໃນທີ່ນີ້ອາຈານຍັງບໍ່ພາປັບຂະໜາດເນາະ ໂດຍວິດີໂອໜ້າເນາະ ອາຈານຈະມາພາປັບຂະໜາດ ປຶບເນາະ ປຶບເນາະ ປຶບ ປຶບເນາະ. ທີນີ້ເນາະ ທີນີ້ກໍຈົບໄປເນາະ ໃນການໃສ່ປະຕູເນາະ ໜ້າຕ່າງເນາະ ຖືວ່າຈົບໄປເນາະ. ແລ້ວໃນທີ່ນີ້ເນາະ ຄລິບນີ້ເນາະ ອາຈານກໍຂໍຈົບພຽງເທົ່ານີ້ເນາະ ວິທີໃສ່ Door ໃສ່ Window ເນາະ ໃສ່ Floor ເນາະ ໃສ່ງານເນາະ ງ່າຍໆ. ດຽວຄລິບໜ້າເນາະ ອາຈານຈະມາພາໃສ່ເພດານ ແລ້ວກໍໃສ່ຫຼັງຄາເນາະ. ເມື່ອເຮົາມີການສ້າງໂປຣເຈັກໄປແລ້ວເນາະ ເຮົາກໍຕ້ອງເຊບເນາະ ກົດເຊບເນາະ ມັນຈະເຊບເປັນໂປຣເຈັກເນາະ ໂປຣເຈັກເນາະ ທີ 16 ເນາະ. ເຊບໄປເນາະ Save As ເນາະ ອາຈານຈະລືມຕົວໜຶ່ງເນາະ Save As ເນາະ ເຊບໂປຣເຈັກເນາະ ເຮັດອັນນີ້ເນາະ ອອບຊັນນີ້ເນາະ ເຮົາດີຟອລໃຫ້ມັນເປັນ 3 ເນາະ ຖ້າເປັນ 20 ມັນຫຼາຍໂພດເນາະ. ມັນຈະຂຶ້ນ ເວລາເຮົາເຂົ້າເທື່ອໜຶ່ງເນາະ ມັນຈະຂຶ້ນແຕກອອກມາອີກເທື່ອໜຶ່ງເນາະ ເພື່ອປ້ອງກັນໄຟລ໌ເອີເຣີເນາະ ແລ້ວມາໃຊ້ງານຕົວເກົ່າໄດ້ ຈັ່ງຊີ້ເນາະ ຄວາມໝາຍຂອງເຂົາເຈົ້າເນາະ. ໂດຍທີ່ເຮົາໄດ້ມີການປັບປ່ຽນໄຟລ໌ເລີ່ມຕົ້ນໄປແລ້ວ ແຕ່ວ່າໄຟລ໌ທີ່ເຮົາມີການໃຊ້ງານໃນມື້ນັ້ນເນາະ ມັນກໍຈະແຕກອອກມາເນາະ ເປັນອີກໄຟລ໌ໜຶ່ງເນາະ ໃຫ້ເຮົາເນາະ ລັກສະນະ Save As ອອກມາເນາະ ໃຫ້ເຮົາເກັບໄວ້ເນາະ ເພື່ອປ້ອງກັນການເອີເຣີເນາະ ຫຼືຢາກຍ້ອນກັບເນາະ ເຊບເນາະ. ທີນີ້ເຮົາກໍກົດອອກໄປໄດ້ເລີຍເນາະ ປຶບ.